ມີແຕ່ພັດດັງອ້າອ້າ ບໍ່ມີເຢັນ ພັດຫຼາຍແຕ່ລະມື້ໝົດມື້ ຊ້ຳບໍ່ໜຳ ຮ້ອນຊ້ຳ ພັດລົມ ຂີ້ຝຸ່ນມັນຕິດຫຼາຍບໍ່? ອະນາໄມກ່ອນ. ໃຊ້ມາ 4-5 ປີແລ້ວ ບໍ່ໄດ້ອະນາໄມຈັກເທື່ອ ມີແຕ່ພັດກັບພັດ ຂີ້ຝຸ່ນເກີມຫຼາຍ. ຊື້ກໍແພງເຕີບໄດ໋ ຕອນ 2,000 ບາດ ບໍ່ໄດ້ຊື້ຕອນ 600,000 ໄລ່ເປັນເງິນກີບ ຄາວ 4-5 ປີຄືນຫຼັງ. ເບິ່ງພຸ້ນນະ ມັນລະເກີມເອົາແທ້ໆ ຂີ້ຝຸ່ນພຸ້ນ ເລິກ ຈັ່ງພໍຫັ້ນແຫຼະ ມັນຈັ່ງບໍ່ເຢັນ ມັນມີແຕ່ຮ້ອນຫັ້ນແຫຼະແບບ ເລິກຫຼາຍ. 4-5 ປີ ໃຊ້ມາບໍ່ໄດ້ ພັດກໍບໍ່ເຢັນ ຫາລົມຊິຜ່ານບໍ່ເປັນ. ສີດນ້ຳໃສ່ກ່ອນ ສີດນ້ຳໃສ່ແລ້ວກໍຕາກແດດໃຫ້ມັນແຫ້ງ. ແລ້ວ ຕາກແດດໄວ້ກ່ອນ. ຕາກແດດໄວ້ດີ. ຊື້ 2,000 ພັດລົມນີ້ 2,000 ໄດ້ 5 ປີແລ້ວ. ມັນເປົ່ານີ້ ມັນລະແຫ້ງແລ້ວ. ປະກອບ ປະກອບ. ງາມຢູ່ເດ້ນະ ສີງາມກວ່າເກົ່າ. ກໍບໍ່ແຈ້ງປານໃດ. ສຽງໂທລະທັດກໍເຂົ້ານຳເດ້. ໂທລະທັດໄທເພິ່ນຖ່າຍທອດສົດການປະຊຸມສະພາບໍ່ໄວ້ວາງໃຈລັດຖະບານ ເຂົ້າໄປນຳຢູ່ນີ້ແຫຼະ. ປະກອບຍາກຍາກຕອນນີ້ ຍາກແດ່ໜ້ອຍໜຶ່ງກໍພໍໄດ້. ຄັນເຮັດຖືກຈັງຫວະມັນກໍງ່າຍ. ແລ້ວ ຄືກັນແລ້ວ. ໃຄແດ່ບາດນີ້ ໃສ່ອອງຕັງ ຄືຊິເຢັນຢູ່ດອກ. ຖືວ່າສຳເລັດ. ເຢັນແລ້ວກໍຈຳເປັນແຫຼະ ເຮັດຊ່ຳນີ້. ເອົາລອງເບິ່ງ ຜັດລອງເບິ່ງ. ນິ້ມແລ້ວນັ້ນ. ເອົ້າ ຈົບເທົ່ານັ້ນແຫຼະ. ອັນນີ້ບໍ່ແມ່ນບົດຮຽນເດີ ອັນເຮັດໃຫ້ເບິ່ງຊື່ໆ. ບໍ່ແມ່ນອ້າງບົດຮຽນ ບໍ່ແມ່ນສະເໜີບົດຮຽນໃດ ເຮັດໃຫ້ເບິ່ງຊື່ໆ. ມັນບໍ່ເຢັນກໍຕ້ອງລ້າງອະນາໄມມັນຫັ້ນແຫຼະ ພັດລົມນີ້ ທຳມະດາມັນກໍດີ. ອ້າວ ຂອບໃຈຫຼາຍໆ.